ງາມ. ຫວານຂະໜາດ. ບໍ່ສຸກ ຍັງອ່ອນຢູ່. ເຕັມ. ບໍ່ໄດ້ມາຊ່ວງສົງການນັ້ນກໍຄິດປາຍແລ້ວ ໝົດແລ້ວບໍ່ ເນາະ ດຽວກໍໄປລອງເນາະ. ດຽວເດີນທາງໄປກ່ອນ ປະມານ 10 ປາຍນາທີ. ໂອເຄ ດຽວມາຮອດແລ້ວເນາະ. ກໍມີຢູ່ເດ້ ສຽງລົດດົນ. ຕອນນີ້ກໍ 10 ໂມງປາຍ ຫຼັງຈາກຝົນຕົກເຊົ້າມື້ເຊົ້ານີ້. ດຽວມື້ນີ້ເຮົາຊິຂຶ້ນໄປເບິ່ງກົກໝາກໝອນເດີ ຂຶ້ນໄປເບິ່ງກົກໝາກໝອນ ອັນບ່ອນທີ່ເຮົາບໍ່ທັນໄດ້ນັ່ງເນາະ. ບໍ່ ເຮົາໄປນັ່ງສິບສອງເທື່ອຫັ້ນ ນັ່ງແຕ່ກົກເກົ່າແລ້ວມັນບໍ່ເຂົ້າເນາະ ສະເພາະ. ລອງມື້ນີ້ລອງຊິໄປເລາະເບິ່ງກົກອື່ນເບິ່ງ ຄັນວ່າມີກົກອື່ນແລ້ວກໍຊິນັ່ງກົກອື່ນເນາະ. 10 ໂມງປາຍຊັ້ນນີ້ ຂຶ້ນມາຮອດບ່ອນລົງລະ. ມື້ເຊົ້ານີ້ຝົນ ບາງທີກໍເຮັດອັນໃດຈະອອກບຸ. ລົງໄປເບິ່ງກົກໝາກໝອນ. ໄປພຸ້ນແຫຼະ ຕາມຮ່ອງນ້ຳພຸ້ນແຫຼະເນາະ. ໂອ້ ແລ້ວກໍລົງໄປຕໍ່ກ່ອນ. ໄປ ດຽວລົງໄປລຸ່ມພຸ້ນເນາະ ລົງໄປເບິ່ງ ວ່າມີກົກໝາກກົກເອີຍ ຕົວເປັນຫາງນີ້ເນາະ. ມື້ວານນີ້ເນາະ ເສຍດາຍນະ ເຮົາບໍ່ໄດ້ເອົາໂທລະສັບໜ່ວຍນີ້ຂຶ້ນໄປພູນັ້ນ ເຮົາໄດ້ໂຕລືມໂຕໜຶ່ງເນາະ ຂອງໝໍໂຕນີ້. ດຽວເຮົາໄປກອບປືນກ່ອນເນາະ ກອບປືນແລ້ວກໍລົງໄປເຕີບ. ລໍຕິດຕາມຮັບຊົມເນາະ ມື້ນີ້ເນາະ ຊິພໍໄດ້ຍິງເນາະ ເລີຍກະຊິໄດ້ຊິມາເນາະ ເລີຍກະຝາກຕິດຕາມຮັບຊົມໄປເດີ ລໍລຸ້ນໄປພ້ອມດຽວເນາະ. ເອົາ ລອງເບິ່ງເຂົ້າປ່າຫຼັງຝົນຕົກມື້ນີ້ນະ ຝົນຕົກມື້ເຊົ້ານີ້ ຫາກະເຊົ້າຕອນ 9 ໂມງນີ້ເນາະ. ໄປ ດຽວລົງໄປ ເລາະລົງໄປເຕີພຸ້ນ ພໍໄດ້ຍິງເລີຍໄປຊາຍເບິ່ງນະ. ຊິໄປເລາະນະ ເບິ່ງກົກໝາກ ໝາກໄມ້ຍາມນີ້ຍັງບໍ່ແກ່ດີໄປເລີຍ. ກົກໝາກເງາະ ໝາກຫຍັງປ່າກະຍັງນ້ອຍຢູ່ເນາະ ໝາກສ່ຳຖົງມືນີ້. ດຽວຊິໄປເບິ່ງກົກອັນນ່າ ໝາກຢູ່ເທິງນີ້ ເພາະວ່າເຮົາມາສຸດນັ້ນ ເຫັນອັນນ່າ ຄືເຫັນຮອຍໂຕກະຮອກກິນ. ວ່າຊິໄປເລາະເບິ່ງເນາະ ນົກບໍ່ຫຼາຍເລີຍນະ ກິລີ. ຍາມນີ້ມັນເປັນລະດູວາງໄຂ່ເນາະ ນົກສັດນີ້ຢາກຈວກ. ຂຶ້ນໄປເບິ່ງກົກໝາກເນາະ ໝາກມັນນະຄ້າຍໆຄືໝາກເດື່ອນະ. ນົກມັນມີກິເດ້. ຊິໄປຈອບເບິ່ງອັນນ່າ ກົກໝາກນະ ໝາໂຕນັ້ນເບິ່ງ ເຫັນຮອຍກະຮອກກິນ. ແລ້ວກໍຊິຂຶ້ນໄປເບິ່ງອັນນ່າ ກົກໝອນເນາະ ກົກໝອນດຽວຮອກນະ. ແມງດານີ້ ສຽວດີຂະໜາດ ໜ້າຊິນອນຢູ່. ບໍ່ໄດ້ເອົາຂວນມາເນາະ ຄັນເອົາຂວນມາມັນເອົາໄດ້. ຄັນເອົາຂວນມາວັກນີ້ມັນຊິໄດ້ ສຽວດີດີ. ເປັນຂອງເລື່ອງອັນໃດກໍໄດ້ ບັກອັນນ່າ ພວກນີ້ເນາະ ໜ້າຊິໄດ້. ອັນນີ້ນະ ຊິເປັນອັນນ່າ ກົກໝາກຕາວເດ້ ກົກໝາກຕາວ ແລ້ວມີໂຕນະ ໂຕແມງເນາະ ມັນມາເຈາະ ດຽວມັນກໍຊິໄຂ່ເສື້ອ ເຈາະແລ້ວມັນໄຂ່ເສື້ອ ແລ້ວກໍ ບາດໜຶ່ງແລ້ວມັນອາດຈະເປັນໂຕນະ ແບບຄືໂຕດ້ວງນີ້ເນາະ ນີ້ ໂຕແມ່ມັນນີ້ນະ ນີ້ເນາະ ໂຕແມ່ມັນເນາະ ມັນມາເຂົ້າ ມັນມາໄຂ່ເສື້ອນຳອັນນ່າ ກົກໝາກຕາວນີ້ເດ້ ແລ້ວກໍມັນຊິເປັນໂຕດ້ວງຂຶ້ນມາເນາະ. ເຮືອນນີ້ມັນເປັນເລະໆພຸ້ນແຫຼະ ມັນເລະໆເຂົ້າໄປໃນພຸ້ນ ແລ້ວກໍມັນຊິມີໂຕນັ້ນ ຕອນນີ້ມັນກຳລັງມາກິນ ແລ້ວກໍມັນກຳລັງໄຂ່ເສື້ອເນາະ ນີ້ ອັນນີ້ນີ້ເຂົາຕັດເນາະ ກົກໝາກຕາວເຂົາຕັດແລ້ວມັນຊິມີໂຕແມງນີ້ມາໄຂ່ເສື້ອເນາະ ນີ້ ສອງກົກ. ເອົາເບິ່ງ ອັນນີ້ຍັງ ອັນນີ້ນ້ອຍ ນີ້ມີສອງໂຕ ດຽວມັນໄຂ່ເສື້ອລະ ຄັນອັນນີ້ມັນເປື່ອຍພຸ້ນເນາະ ແລ້ວມັນຊິ ເຮົາມາເອົາໄດ້ ຄ້າງຄາວດຳ. ໂອ້ ສັດ. ໝູຫຍັງປ້າ ຍັງບໍ່ໄດ້ສຸກເນາະ ຍັງອ່ອນຢູ່. ເລີ່ມໃຫຍ່ລະ ບໍ່ເຫັນສຸກ ຍັງອ່ອນ ເຕັມພື້ນ. ກົກນີ້ເນາະ ເຮົາລະນັ່ງຢູ່ນະ ເທິງໆພຸ້ນເນາະ ປີກາຍເຮົາຍິງລະຕົກລົງນ້ຳນີ້ເລີຍ ໄຫຼນ້ຳເລີຍ ກະຮອກນະ. ປີນີ້ນີ້ລອງເບິ່ງວ່າມັນສຸກບໍ່ ຄັນວ່າມານັ່ງລະໄດ້ເອົາອັນນ່າ ຟຸດທຶບໃສ່ຮ່ອງນີ້ເນາະ ທຶບໃສ່ບ່ອນນ້ຳລົງນີ້ ຍິງຕົກລົງແລ້ວມັນຈັ່ງບໍ່ໄຫຼ. ໄປ ດຽວຂຶ້ນໄປເບິ່ງກົກໝາກມອນເດີ ໝາກເງາະ ໝາກງຽວນີ້ຍັງບໍ່ເຫັນສຸກ ໝາກງຽວນີ້ນະ ຍັງເປັນໝາກອ່ອນຢູ່ ເດືອນເມີພຸ້ນເດ້ເບິ່ງ. ໝາກເຍີກໍມີຢູ່ລະ ແຕ່ວ່າຍັງບໍ່ເຫັນສຸກ ບໍ່ເຫັນມີເນື້ອ. ໝາກເຍີກໍມີຢູ່ນະ ໝາກເຍີກໍມີ ແຕ່ວ່າຍັງບໍ່ເຫັນ. ກົກໝາກມອນກົກນີ້ນີ້ມີຄົນມານັ່ງແລ້ວເນາະ ແຕ່ວ່າເຮົາຖາມເຂົານັ້ນ ເຂົາວ່າແມ່ນບໍ່ມີໂຕເຂົ້າວ່ານີ້ ບໍ່ມີໂຕຮອກວ່ານີ້. ອັນນີ້ຫອຍ ໜ້າຈະແມ່ນຫອຍກິນ ໜ້າຈະແມ່ນຫອຍໂຕກະຮອກກິນ. ຫອຍເຍີງາມເນາະ. ເອົາ ດຽວມາແລງເນາະ ເຮົາຊິລອງມານັ່ງກົກນີ້ເບິ່ງເນາະ ເພາະວ່າກົກເທິງເຮົາກໍໄດ້ເຄີຍນັ່ງສອງເທື່ອແລ້ວບໍ່ໄດ້ຍິງ. ມາແລງດຽວຊິນັ່ງກົກນີ້ເບິ່ງເດີ. ຫອຍເຍີງາມ. ຫວານຂະໜາດ. ອາດຈະແມ່ນຕອນມື້ມັນຍັງບໍ່ສຸກດີເນາະ. ໂອເຄ ດຽວຊິລອງແປງເບິ່ງ ມື້ແລງເນາະ ແລ້ວກໍຊິລອງມານັ່ງເບິ່ງ ວ່າເຮົານັ່ງປີກາຍມັນກໍມີເຂົ້າຫຼາຍຢູ່ເດ້. ດຽວເຈັບໄປກ່ອນ ຫອຍເຂົ້າມານັ່ງກ່ອນລະ. ສູງເຕີບກົກນີ້ນະ ປີກາຍນັ່ງກົກນີ້ແຫຼະ ມັນມາຕາມແລວນີ້ເນາະ ໂດດຕາມແລວນີ້ມາກັບອັນນ່າ ຮັງເຕີ ຫ້າຫົກໂຕ ປີກາຍເຂົ້າກົກນີ້ນະ. ແລ້ວປີນີ້ລອງຊິນັ່ງເບິ່ງມື້ແລງນະເນາະ ມື້ແລງນັ່ງນີ້ ມື້ແລງຕອນຊ່ວຍນີ້ເຮົາຊິໄປເລາະກ່ອນ ກົກໝາກມອນນະ. ລອງຊິນັ່ງເບິ່ງເນາະ ເພາະວ່າບໍ່ໄດ້ ບາງທີມື້ເຂົາມາມັນກໍບໍ່ເຂົ້າ ບາງທີມື້ເຮົາມາເຂົ້າກໍວ່າບໍ່ໄດ້. ຖາມເບິ່ງລະ ມື້ນັ້ນວ່າບໍ່ເຂົ້າ ວັນນີ້ກໍບໍ່ເຂົ້າ. ຊິແປງນີ້ຕື່ມໜ້ອຍໜຶ່ງກ່ອນເນາະ ແປງບ່ອນນັ່ງນີ້ກ່ອນ. ໂອ້ ແຕ່ວ່າເຂົາຍິງແລ້ວເດ້ນີ້ ນີ້ ເພິ່ນແບ່ງ ຫອຍເຂົາຍິງເດ້ນະ ສອງບາດ. ບາງທີເຂົາກໍຍິງນົກນີ້ນະ. ຢາສະໝຸນໄພ ເອົາໄປລວກກັບເຂົ້າ. ລວກກັບແຈ່ວຂີງ. ຄັນຜູ້ໃດມັກຂົມລະແຊບເນາະ ຜູ້ໃດບໍ່ມັກຂົມລະກິນບໍ່ໄດ້. ພາສາໄທ ຂາວໆດຳ ຄ້າຍຄືເນາະ. ຕົ້ມກາເຟກິນກ່ອນ ຮ້ອນແຮງ. ຽວເຮົາຊິລົງອັນນ່າ ໄປທາງກົກອັນນ່າ ຢູ່ເຕີພຸ້ນເນາະ ເພາະວ່າກົກນີ້ນີ້ ວ່າມື້ນີ້ກົກນີ້ເຂົາມາສອງເທື່ອ ນີ້ເຮົາຊິໄປທາງກົກເຕີ ສາມໂມງກວ່າ ເຂົາມາຜູ້ດຽວກັບຜູ້ ກິນກາເຟກ່ອນແລ້ວກໍຊິລົງໄປເນາະ. ຕອນນີ້ກໍເລີ່ມມືດແລ້ວ ມາຊິຝົນ. ອັນນີ້ກໍແມ່ນກົກໝາກໝອນລາວລ້ານນະຄັບ ແລ້ວກໍຊິລົງໄປນັ່ງເຕີແລ້ວວັນນີ້ນະ ກິນກາເຟກ່ອນ. ກິນກາເຟແລ້ວກໍຊິລົງໄປເນາະ ຕອນນີ້ 3 ໂມງ 3 ໂມງ. ດຽວເຮົາຊິລົງໄປນັ່ງອັນນ່າ ກົກໝາກໝອນໂຕນັ້ນລອງເບິ່ງເນາະ ຄັນວ່າໂຕຮອກເຂົ້ານີ້ກໍຊິພໍໄດ້ຍິງຢູ່ ຄັນວ່າບໍ່ມີໂຕຮອກແລ້ວກໍຊິນັ່ງເບິ່ງປະມານ 8 ໂມງ ປະມານ 8 ໂມງແລງເນາະ ປະມານ 8 ໂມງແລງ ຄັນວ່າບໍ່ມີໂຕສັດເຂົ້າແລ້ວກໍຈະອອກມາ. ຊ່ວງນີ້ນີ້ ໂຕສັດນີ້ບໍ່ຄ່ອຍມີປານໃດ ເພາະວ່າມັນໄຂ່ມັນເກີດລູກໝົດນະ. ໂຕນົກນີ້ກໍມີແຕ່ນົກນ້ອຍ ຄືຍາມເຮົາມາເນາະ. ກິນກາເຟກ່ອນ. ຊ່ວງລະບັດນີ້ນະ ເມື່ອກີ້ນີ້ຄວາມຢາກນອນ ຢູ່ອັນນີ້ນີ້ ກົກໝາກຕາວລາວລ້ານເນາະ ບໍ່ແມ່ນກົກໝາກຕາວ ກົກອັນນ່າ ໝາກໝອນລາວລ້ານເນາະ ກັບລຸ່ມບ່ອນເຮົານັ່ງຫັ້ນ ຮອຍຕົກພື້ນນີ້ກໍຖືວ່າຫຼາຍຢູ່ເດ້. ຈັກແມ່ນແນວໃດ ແຕ່ວ່າສັດນີ້ບໍ່ຢາກເຂົ້າ ມານັ່ງສອງເທື່ອລະ ບໍ່ໄດ້ຍິງ. ມື້ນີ້ລະລອງຊິປ່ຽນບ່ອນນັ່ງເບິ່ງ ໄປນັ່ງບ່ອນເກົ່າເຂົາເບິ່ງ. ອັນນີ້ນີ້ເປັນຕູບເຂົາເຜົ່າມົ້ງເນາະ ມາຕົ້ມໝາກຕາວເດ້ ອັນນີ້ນະ ບ່ອນເຂົານອນນີ້ ເຂົາເຮັດບ່ອນອັນນ່າ ດັງໄຟ ບ່ອນບີບໝາກຕາວຊີ້ນະ. ໂອເຄ ດຽວລົງໄປເຕີແລ້ວກະຈຶ່ງຊິຖ່າຍໃຫ້ເບິ່ງເນາະ. ນາເລີໄດ້ຍິງມື້ນີ້ນີ້ກະໄດ້ຍິງປືນຈັກບາດຊັ້ນ. ນາເລີກະຕິດຕາມໄປນຳດຽວເນາະ ນອນລຸ້ນໄປພ້ອມດຽວ ຊິໄດ້ຍິງມື້ແລງ. ຮອກຊິເຂົ້າບໍ່ ຫຼືວ່າຊິຄ້ານ ນາເລີກະນອນລຸ້ນໄປພ້ອມດຽວເນາະ. ແດດຍັງອອກຢູ່. ເກືອບບໍ່ໄດ້ຍິງ. ໄອ້ຢາ ໂອ້ຍ ບັກໃຫຍ່ໆ ເກືອບບໍ່ໄດ້ຍິງແລ້ວເນາະ. ສຸດຍອດ ສຸດຍອດ ເກືອບບໍ່ໄດ້ຍິງລະ ເກືອບພາດລະ. ຄິດວ່າໂຕຮອກ ຢູ່ດີ ແລ່ນຢູ່ເທິງນັ້ນ. ບາດທີສອງມັນມາ ໂຕເກົ່າເລີຍ ມັນບໍ່ຕາຍນະ. ໂອ້ ຮຽບຮ້ອຍ ຮຽບຮ້ອຍ. ໂອ້ ຄິດວ່າຈະບໍ່ໄດ້ລະເຈົ້າ. ຖືກແລ້ວເຈົ້າ ບາດທຳອິດຫັ້ນຖືກແລ້ວ. ໂອ້ ບາດທຳອິດຫັ້ນຖືກລະ. ໂອ້ ເຊື່ອວ່າຈະບໍ່ໄດ້ແລ້ວ. ມັນຖືກແລ້ວ ບາດທຳອິດຫັ້ນນະ ມັນຖືກແລ້ວ ມັນບໍ່ຕາຍເຈົ້າ. ເຮົາຊື້ລູກບານນ້ອຍ ລູກບານຫັ້ນນະ ເຮົາຊື້ເບີ 0 ແລ້ວບໍ່ເນາະ. ເຮົາຊື້ລູກບານນ້ອຍ ແລ້ວມັນບໍ່ຕາຍ ບໍ່ຕາຍ. ບາດນີ້ນະ ເຫັນດຸກດິກ ດຸກດິກ ດຸກດິກຢູ່ ແຕ່ວ່າເຮົາຊິໄກວລະ ໂທລະສັບພັດຕົກກ່ອນ. ບໍ່ທັນເປີດອັນທ້າຍຊ້ຳ. ໂອ້ ງັບຕຶມ. ໂອ້ ລູກບານນ້ອຍໂພດອັນນີ້ນະ ສົມພໍລະ ມາລະນະ. ນີ້ເຮົາຍັງບໍ່ໄດ້ມິດຖືກເລີຍນີ້ ຖືກທາງຂ້າງ. ຄິດວ່າຈະບໍ່ໄດ້ເນາະ. ໂອ້ ຍິງສອງບາດຈະໄດ້. ລູກບານນ້ອຍລະມັນຫັ້ນນະ ມັນບໍ່ຕາຍເດ້ເນາະ ບໍ່ຄືລູກບານໃຫຍ່. ໂອ້ ຄິດວ່າຈະບໍ່ໄດ້ແລ້ວເຈົ້າ. ໄດ້ແຕ່ສອງອັນດີເນາະ ຄິດວ່າບໍ່ແມ່ນແລ້ວກໍ ນິ່ງໆໆໆ ວ່າຍິງນະ ທຳອິດລະຍິງຢູ່ນີ້ເນາະ ຍິງຢູ່ງານີ້ລະມັນແລ່ນລົງມາ ຄິດວ່າມັນລົງກົກລະ ມັນບໍ່ລົງເຈົ້າ. ມັນເຈັບລະແບບວ່າມັນຖືກທຳອິດ ມັນຍັງບໍ່ໄດ້ຮູ້ສຶກເລີຍ ມັນແລ່ນລົງມາລະມັນຈັ່ງໄປບໍ່ໄດ້ເນາະ. ເຫັນຄ້າຍຢູ່ ເຫັນດິກໆໆ ມືດລະ ມັນບໍ່ເຫັນລະ. ໜ້າເປີດຂອງແມ່ ໜ້າເປີດແລ້ວ ອັບ ຕົກລົງພັດຄ້າງມື. ໂອ້ ລູກບານນ້ອຍເຈົ້າ ມື້ນີ້ເຮົາຈະໄດ້ຊື້ນະ ລູກບານເບີອາວໃຫຍ່ມາປົນໃສ່ກັນ. ສອງແຕ້ມເນາະ ຂຶ້ນມາຮອດລົດລະ. ໂອ້ ກ່ອນຊິຂຶ້ນມາຮອດ ໂອ້ຍ ເອົາ ດຽວເຮົາກໍຊິອອກເມືອແລ້ວເນາະ. ຍິງປືນແຕ່ສາມບາດມື້ນີ້ນະ ນີ້ລະກໍໄດ້ພັກນິດໜຶ່ງ. ເອົາ ວິດີໂອນີ້ກໍຊິມີພຽງສ່ຳນີ້ແຫຼະເນາະ ໄປພໍ້ກັນໃໝ່ວິດີໂອໜ້າ. ອອກມາກ່ອນ ຕອນນີ້ກໍໂຄດແຮງແລ້ວ ຂຶ້ນພູນີ້ນີ້ ເມື່ອຍແຮງ. ເອົາ ໄວ້ພໍ້ກັນໃໝ່ວິດີໂອໜ້າ ລາໄປກ່ອນ.